ຄະນະນັກກິລາບານເຕະເຍົາວະຊົນລາວ ສະໂມສອນ Mazda GBFC ຮຸ່ນ U12 ຊຸດແຊ້ມລາຍການ U12 Junior Soccer World Challenge 2026 ທີ່ປະເທດຍີ່ປຸ່ນ ໄດ້ເດີນທາງກັບຄືນສູ່ປະເທດລາວ ແລະ ຮອດບ້ານໃນຕອນເຊົ້າຂອງວັນທີ 27 ສິງຫາ 2026 ໃນທ່າມກາງບັນຍາກາດການຕ້ອນຮັບຢ່າງອົບອຸ່ນ. ພິທີຕ້ອນຮັບດັ່ງກ່າວແມ່ນໄດ້ຈັດຂຶ້ນຢູ່ທີ່ສວນປະຕູໄຊ ນະຄອນຫຼວງວຽງຈັນ, ໂດຍມີທ່ານ ກິ່ງມະໂນ ພົມມະຫາໄຊ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ມີຮອງຫົວໜ້າພະແນກ, ຫົວໜ້າກົມ ພ້ອມດ້ວຍຄະນະພໍ່ແມ່ຜູ້ປົກຄອງ ແລະ ມວນຊົນໄດ້ໃຫ້ການເຂົ້າຮ່ວມຕ້ອນຮັບ. ໃນການແຂ່ງຂັນ U12 Junior Soccer World Challenge 2026 ເຊິ່ງໄດ້ຈັດຂຶ້ນໃນວັນທີ 21 ຫາວັນທີ 24 ສິງຫາ 2026 ແມ່ນມີ 10 ທີມທີ່ເຂົ້າຮ່ວມ. Mazda GB U12 ສາມາດເຮັດຜົນງານໄດ້ຢ່າງໂດດເດັ່ນ ຈົນສາມາດຜ່ານເຂົ້າຮອບຊິງຊະນະເລີດໄດ້. ໃນຮອບແບ່ງກຸ່ມ Mazda U12 ແມ່ນໄດ້ເອົາຊະນະ Sagan Tosu U12 ຈາກປະເທດຍີ່ປຸ່ນຢູ່ທີ່ 1 ປະຕູຕໍ່ 0, ຊະນະ FC Porto U12 ຈາກຍີ່ປຸ່ນ 3-0 ແລະ ກໍຊະນະ Akang Podomoro Land U12 ຈາກອິນໂດເນເຊຍ 3 ປະຕູຕໍ່ 0 ແລະ ຊະນະ GEF United Ishihara Chiba U12 ຈາກຍີ່ປຸ່ນ 3 ປະຕູຕໍ່ 0. ຈາກນັ້ນໃນຮອບ 16 ທີມ Mazda U12 ໄດ້ຊະນະ Akang Podomoro Land U12 3 ປະຕູຕໍ່ 0, ຮອບ 8 ທີມແມ່ນຊະນະ GEF United Ishihara Chiba U12 3 ປະຕູຕໍ່ 0 ແລະ ກໍຮອບຮອງຊະນະເລີດແມ່ນເອົາຊະນະ Chiba FA U12 ຈາກຍີ່ປຸ່ນ 3 ປະຕູຕໍ່ 1 ນັ້ນເອງ. ສ່ວນໃນຮອບຊິງຊະນະເລີດ Mazda GB U12 ແມ່ນສາມາດສ້າງຜົນງານປະຫວັດສາດດ້ວຍການເອົາຊະນະ FC Barcelona U12 ຈາກສະເປນ 3 ປະຕູຕໍ່ 2 ຄວ້າແຊ້ມ U12 Junior Soccer World Challenge 2026 ມາຄອງໄດ້ສຳເລັດ. ສຳລັບ Mazda GB U12 ໄດ້ສິດເຂົ້າຮ່ວມລາຍການດັ່ງກ່າວໃນຖານະແຊ້ມຈາກຮອບຄັດເລືອກພາກພື້ນອາຊີຕາເວັນອອກສຽງໃຕ້ ທີ່ແຂ່ງຂັນໃນເດືອນມິຖຸນາ 2026 ທີ່ຜ່ານມານັ້ນເອງ. ເຊິ່ງເຮົາຍັງມີບົດສຳພາດຂອງທ່ານອາຈານ ບຸນມາ ປະຖຳມະວົງ ຄູຝຶກໃຫຍ່ສະໂມສອນ Mazda GB ໃຫ້ກັບທ່ານຜູ້ຊົມໄດ້ຕິດຕາມຮັບຊົມຮັບຟັງນຳກັນຕື່ມ. ສະນັ້ນໃນຮອບຊິງ ເດັກນ້ອຍເຮົາຖືກກົດດັນ, ກົດດັນຫຼາຍ ເພາະວ່າມັນເປັນສະໂມສອນຊັ້ນນຳຂອງໂລກ. ສະນັ້ນເວົ້າເລື່ອງການລົງທຶນກໍມັນກໍແຕກຕ່າງກັນເນາະ, ການລົງທຶນຂອງເຂົາມະຫາສານ, ສະນັ້ນການລົງທຶນພັດທະນາເດັກນ້ອຍຂອງພວກເຮົາພຽງແຕ່ໜ້ອຍດຽວ, ສະນັ້ນຄວາມແຕກຕ່າງກັນກໍມະຫາສານຢູ່ແລ້ວ. ສະນັ້ນເດັກນ້ອຍເຮົາກໍເປັນແຟນບານຂອງບາເຊໂລນາຢູ່ແລ້ວ, ຄວາມກົດດັນ, ເຮົາແບກຄວາມກົດດັນເຂົ້າໄປແຂ່ງຂັນ. ພວກເຮົາກໍໄດ້ໃນນາມເປັນໂຄ້ດ ກໍໄດ້ປອບໃຈລູກ, ປອບໃຈຫຼານ, ປອບໃຈນັກກິລາ ເພື່ອໃຫ້ເຂົາລືມທຸກສິ່ງທຸກຢ່າງ ເພື່ອກ້າວເຂົ້າໄປສະໜາມຫັ້ນ ເພື່ອຍິງປະຕູບາເຊໂລນາໃຫ້ໄດ້, ທີມບາເຊໂລນາໃຫ້ໄດ້. ເມື່ອກ້າວເຂົ້າໄປ ເຂົາເຈົ້າຍັງບໍ່ລືມຄວາມທີ່ວ່າຢ້ານກົວຂອງທີມບາເຊໂລນາຢູ່. ກໍຄືບັນດາພໍ່ແມ່ປະຊາຊົນ ຫຼືວ່ານ້ອງໆໄດ້ເບິ່ງຄລິບເນາະ ຈະເຫັນວ່າພວກເຮົາພາດໄປເຖິງສອງລູກງ່າຍໆ ທີ່ວ່າມັນບໍ່ເປັນຕາເສຍ ພວກເຮົາກໍເສຍ. ເມື່ອເສຍແນວນັ້ນແລ້ວ ກັບຂຶ້ນມາເຄິ່ງເວລາທີສອງ ກໍໄດ້ບອກລູກໆຫຼານໆວ່າໃຫ້ລືມທຸກສິ່ງທຸກຢ່າງໄປ ແລະ ກ້າວເຂົ້າໄປຫຼິ້ນໃຫ້ມັນດີທີ່ສຸດເນາະ, ເຮັດໃຫ້ມັນດີທີ່ສຸດ, ເຫື່ອແຮງ ແລະ ເຕັກນິກທີ່ພວກເຮົາສອນໃຫ້ ໃຫ້ເອົາກັບເອົາມາໃຊ້ ແລະ ບໍ່ຕ້ອງຢ້ານກົວ. ເຮັດໃຫ້ໝົດ, ເຮັດໃຫ້ເຕັມໃຈ. ເຖິງມັນເສຍ, ເຮົາກໍຕ້ອງເສຍດ້ວຍກຽດ ແລະ ສັກສີຂອງພວກເຮົາ. ສະນັ້ນ ເອົາໃຫ້ໄວ, ໃຫ້ກັບຄືນມາໃຫ້ໄວ. ສະນັ້ນ ແລ້ວກໍບອກເຕັກນິກວິທີການຫຼິ້ນ ແພັກແນວໃດເນາະ, ແມນທູແມນແນວໃດ, ມາກຄິງແມນທູແມນແນວໃດ, ເຮົາໄດ້ບອກແລ້ວ. ເດັກນ້ອຍເຈັບໃນສະໝອງ, ເອົາລົງໄປຫຼິ້ນ, ຖືວ່າໄດ້ຮັບຜົນສຳເລັດ ດັ່ງທີ່ວ່າພວກທ່ານພໍ່ແມ່ປະຊາຊົນໄດ້ເບິ່ງຄລິບຫັ້ນເນາະ, ກະພວກເຮົາໄດ້ຊະນະຈາກຕາມຫຼັງຢູ່ 2-0 ພວກເຮົາກັບມາຊະນະ 3-2. ອັນນີ້ກໍເປັນຜົນສຳເລັດຈາກຜູ້ປົກຄອງ, ຈາກສະປອນເຊີ, ຈາກສະໂມສອນ, ຈາກປະທານສະໂມສອນ. ສະນັ້ນ ອັນນີ້ກໍເປັນນ້ຳໃຈອັນໜຶ່ງທີ່ວ່າພວກເດັກນ້ອຍ U12 ປີ ເປັນຂອງຂວັນມອບໃຫ້ພໍ່ແມ່ປະຊາຊົນ ແລະ ເດັກນ້ອຍຂອງຄົນລາວທັງໝົດ ທີ່ວ່າກຳລັງຈະພັດທະນາ, ກຳລັງຈະ ມີຄວາມຢາກມາເຕະບານ ຢາກມາຫຼິ້ນບານເນາະ ໃຫ້ມາພັດທະນາໄປນຳ ໄປພ້ອມກັນ. ບໍ່ແມ່ນວ່າຄົນລາວເຮົາສູ້ເຂົາບໍ່ໄດ້ ຂໍແຕ່ວ່າຄົນລາວເຮົາມີໂອກາດ ເດັກນ້ອຍມີໂອກາດ ບໍ່ວ່າຢູ່ບ້ານນອກ ຫຼື ບ້ານນາ ພວກເຮົາກໍມາສູ້ເຂົາໄດ້ ເຖິງເຂົາຊິມີເງິນມີຄຳຫຼາຍປານໃດ ພວກເຮົາກໍສູ້ເຂົາໄດ້ເນາະ. ສະນັ້ນມັນຂຶ້ນຢູ່ທີ່ຈິດໃຈ ແລະ ຄວາມມຸ່ງໝັ້ນຂອງນັກກິລາເທົ່ານັ້ນເນາະ. ລາຍການດັ່ງກ່າວແມ່ນມີ 40 ທີມເຂົ້າຮ່ວມ, ໄລຍະການແຂ່ງຂັນແມ່ນຢູ່ໃນລະຫວ່າງວັນທີ 21 ຫາວັນທີ 24 ສິງຫາ 2026. ມາສດ້າ U12 ໄດ້ສິດເຂົ້າຮ່ວມໃນຖານະແຊ້ມໃນຮອບຄັດເລືອກພາກພື້ນອາຊີຕາເວັນອອກສຽງໃຕ້ ເຊິ່ງໄດ້ແຂ່ງຂັນໃນເດືອນມິຖຸນາ 2026 ທີ່ຜ່ານມາ ແລະ ພ້ອມດຽວກັນນັ້ນ ພວກເຮົາຍັງມີເປັນບົດສຳພາດຂອງທ່ານ ທິບພະເນດ ແກ້ວມະນີວົງ ປະທານສະໂມສອນ ມາສດ້າ GB ໃຫ້ກັບທຸກທ່ານໄດ້ຕິດຕາມຮັບຊົມຮັບຟັງນຳກັນຕື່ມອີກ. ສະໂມສອນເຮົາເນາະ ກໍຈະພັດທະນາຂຶ້ນຢ່າງຕໍ່ເນື່ອງ ບໍ່ວ່າຈະເປັນລຸ້ນເຍົາວະຊົນ ຫຼືວ່າລຸ້ນ U16 ລຸ້ນ U19 ຫຼືວ່າລຸ້ນ U17 ຂອງພວກເຮົາກໍຈະພັດທະນາຕໍ່ເນື່ອງ ໂດຍ ແລ້ວກະຈະໄດ້ມີການ ສະໂມສອນເຮົາຈະໄດ້ມີການອອກແຂ່ງຂັນຢູ່ຕ່າງປະເທດທຸກໆປີໂຕນີ້ ໂດຍຈະໄດ້ໃຊ້ງົບປະມານຂອງສະໂມສອນ ແລ້ວກະຂອງສະປອນເຊີເຮົາ ໃນການເດີນທາງ ບໍ່ວ່າຈະເປັນຢູ່ທີ່ມາເລເຊຍ, ອິນໂດເນເຊຍ ຫຼືວ່າປະເທດໄທ ໂດຍພວກເຮົາກໍຈະໄດ້ສືບຕໍ່ທີ່ຈະພັດທະນາເຍົາວະຊົນອອກແຂ່ງຂັນສູ່ເວທີສາກົນໂດຍຕະຫຼອດເຈົ້າ. ໂດຍສຳລັບນ້ອງໆ ຫຼານໆ ເຍົາວະຊົນ ອະນຸຊົນ ຜູ້ໃດທີ່ວ່າຢາກເຂົ້າມາຝຶກທັກສະໃນກິລາບານເຕະເນາະ ທາງສະໂມສອນຂອງພວກເຮົາກໍໄດ້ມີທັງຄະນະຄູຝຶກ ທັງທີມງານສະຕາຟທີ່ວ່າໄວ້ຄອຍເປີດສອນໃຫ້ເຍົາວະຊົນຂອງພວກເຮົາໃຫ້ໄດ້ພັດທະນາສີຕີນ ໂດຍໃນກິລາບານເຕະ ໂດຍ. ການຄວ້າແຊ້ມໃນຄັ້ງນີ້ນັບເປັນຜົນງານອັນໂດດເດັ່ນຂອງວົງການບານເຕະເຍົາວະຊົນລາວ ແລະ ເປັນອີກໜຶ່ງບາດກ້າວອັນສຳຄັນໃນການພັດທະນານັກກິລາເຍົາວະຊົນລາວໃຫ້ກ້າວເຂົ້າສູ່ເວທີສາກົນນັ້ນເອງທ່ານຜູ້ຊົມ. ແລະ ນີ້ກໍຖືໄດ້ວ່າເປັນພາບບັນຍາກາດເນາະ ຂອງການຕ້ອນຮັບແຊ້ມລາວ ມາສດ້າ GB U12 ກັບບ້ານ ຫຼັງທີ່ໄດ້ມີການຄວ້າແຊ້ມຢູ່ທີ່ປະເທດຍີ່ປຸ່ນ ເອົາມາຕ້ອນມາຝາກພີ່ນ້ອງປະຊາຊົນລາວຂອງພວກເຮົານັ້ນເອງ.